ໂດຍ. ປົກກະຕິທຸກຢ່າງແລ້ວເນາະ. ພີ່ເຊື່ອວ່າທ່ານຜູ້ຊົມທຸກໆທ່ານກໍຖ້າຟັງຄຳນີ້ຄືກັນ ດີໝົດແລ້ວ. ມື້ວານນີ້ເດີ ດຽວກໍພີ່ຊິທວນໃຫ້ບາດໜຶ່ງ. ນ້ອງຕຸ້ມນັ້ນເກີດລູກເອງຢູ່ເຮືອນ ມັນບໍ່ຮອດກຳນົດພີ່ນ້ອງ ພົກນະແຕກ ພົກເດັກນ້ອຍຫັ້ນລະພີ່ນ້ອງ ແຕກແລ້ວມັນຍັງຄ້າງຢູ່ໃນທ້ອງເຈົ້າເນາະ. ໂດຍ. ມື້ວານນີ້ໝໍອອກບໍ່? ໂດຍ. ຫຼາຍບໍ່ເພິ່ນເອົາອອກ? ຫຼາຍ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກັບ Channel. ມື້ນີ້ເຮົາມາຮັບນ້ອງຕຸ້ມພີ່ນ້ອງ ຫຼັງຈາກພານ້ອງໄປໂຮງໝໍ ແລ້ວກໍມາສົ່ງມື້ຄືນນີ້ແຫຼະ ມາສົ່ງຢູ່ເຮືອນຂອງພໍ່ແມ່ນ້ອງຕຸ້ມ ເພາະວ່າກໍພີ່ບໍ່ໄດ້ຖ່າຍຄລິບຕອນມາສົ່ງຢູ່ເຮືອນ ເພາະແບັດເຮົາຍັງ 1% ພີ່ນ້ອງ ກັ້ນໃຈບໍ່ຖ່າຍ ແລ້ວກໍມື້ອື່ນກໍມາຖ່າຍ ພໍດີນ້ອງຕຸ້ມຢູ່ນີ້ແຫຼະ ທີ່ຄອງຖ້າແລ້ວ. ເຊົາເຈັບແລ້ວບໍ່? ຍິ້ມແຍ້ມນະ. ອາກວາງໄດ້ໄປໃສ? ຢູ່ເຮືອນນະ. ເອົາ ສະບາຍດີທ່ານຜູ້ຊົມນະອີ່ຫຼ້າ. ພຸ້ນນະ ປ່ຽນເປັນຄົນລະຄົນເລີຍແຕ່ມື້ວານນີ້. ເປັນຈັ່ງໃດບັດນີ້ ຮູ້ຊິໄປໂຮງໝໍແຕ່ດົນແມ່ນບໍ່? ຕຸ້ມເອີຍ ປົກກະຕິແລ້ວແມ່ນບໍ່? ບໍ່ໄດ້ເຈັບອີ່ຫຍັງຕິ? ເລືອດຫຍັງກໍໄປອອກຕິລະ? ໜ້າຈະດີຂາດແລ້ວບັດນີ້. ຮູ້ຊິເຮົາໄປໂຮງໝໍແຕ່ດົນເນາະ. ແນວມັນນະພີ່ນ້ອງ ເອົາໄປໂຮງໝໍ. ອາບນ້ຳອາບໃນແລ້ວບໍ່ນີ້? ສະບາຍດີ. ກວາງຕັດຜົມນະ. ຕັດຜົມບໍ່? ແປງລາງ. ນອນຫຼັບຢູ່ບໍ່ມື້ຄືນນີ້? ປາດໂທ້ ອ້າຍເມື່ອຍ ອ້າຍບໍ່ ຊິມາຮັບແຕ່ເຊົ້າ ເຮົາກໍຕື່ນຫວ່າງ 1 ໂມງນີ້. ໂອ້ຍ ຊິວ່າເມື່ອຍແຮງເລີຍ ເມື່ອໄປ ໄປເຮັດວຽກເຮັດອີ່ຫຍັງຫຼາຍຢ່າງອີກເດ້. ກຽມແລ້ວ ມື້ນີ້ກໍເຊົາປົກກະຕິແລ້ວ ແລ່ນແລ້ວນະ ມື້ນີ້ມີແຮງຫາຍຫົວແລ້ວບໍ່ນ້ອງຕຸ້ມ? ໂດຍ. ມີແຮງແລ້ວ. ບາງທີກໍໄປຕັ້ງແຕ່ມື້ແລກພຸ້ນແມ່ນບໍ່ ໄປຫາໝໍ? ມື້ວານນີ້ນ້ອງຕຸ້ມຢ້ານແຮງ ທັງຢ້ານທັງອາຍ. ໂດຍ. ຈະຖ້າແຕ່ເຊົ້າພຸ້ນບັດນີ້. ໂດຍ. ຢາກເມືອບໍ່? ໂດຍ. ຈະໄປອາບນ້ຳຢູ່ຫ້ວຍບໍ່ນ້ອງຕຸ້ມ? ໂດຍ. ບໍ່ຄັນລະບໍ່? ຄັນ. ຄັນຢູ່. ໂດຍ. ຊິບໍ່ໄດ້ໄປເບິ່ງຢາແກ້ແພ້ກ່ອນບໍ່? ເຈົ້າຄືຟ້າວໄປອາບນ້ຳຢູ່ຫ້ວຍແທ້ນ້ອງຕຸ້ມ? ໂດຍ. ບາດແຜຈະດີເບິດແຫຼະ. ໂດຍ. ພີ່ນ້ອງ ປ່ຽນເປັນຄົນລະຄົນເລີຍ ແຕ່ມື້ວານນີ້ ຕັ້ງແຕ່ອາກວາງໄປຮ້າຍແພດ ໄປເລັ່ງແພດພຸ້ນແຫຼະ. ໂດຍ. ເຈົ້າຮ້າຍແລ້ວຕິ? ໂດຍ. ຮ້າຍໄປແລ້ວ. ໂດຍ. ມັນກໍເປັນຕາຮ້າຍແຫຼະພີ່ນ້ອງ ມັນກໍບໍ່ຄວນ ກວາງບໍ່ໄດ້ຮູ້ຫຍັງເລີຍ. ໄປເອົາເຄື່ອງເອົາຂອງອີ່ຫຼ້າບັດນີ້ນະ. ເອົາ. ບໍ່ໄດ້ມີຫຍັງຕິເຄື່ອງນະ? ບໍ່ມີ. ໄປກັບ ໄປກິນເຂົ້າກິນນ້ຳແລ້ວບໍ່? ໂດຍ. ໄປ ລົມອຳລາ ບອກຄົນໃນບ້ານ ເມືອກ່ອນ ມາພຸ້ນ ອາກວາງຢູ່ເທິງພຸ້ນ. ໂອ້ ອາກວາງແຮງຢາກເມືອຄັກແລ້ວເນາະນ້ອງຕຸ້ມ. ຍ່າງໄດ້ປົກກະຕິແລ້ວເດ້ນ້ອງຕຸ້ມກະ. ເມືອອາກວາງ ຊິນອນເຮືອນບໍ່ອາກວາງ? ນອນ. ສະບາຍດີທ່ານຜູ້ຊົມນະ. ສະບາຍດີ. ໄປຖ້າແລ້ວເຈົ້າ ໂອ້ຍ 3 ໂມງຍັງບໍ່ທັນມາ. ມານີ້ກໍຊົ່ວໂມງປາຍແລ້ວນະ. ໂອ້ ຍັງຖ້າວຽກບໍ່? ເຮັດກັບມື້ອື່ນແຫຼະ ມັນມື້ນີ້ ມື້ນີ້ນີ້ແຫຼະ. ອັນນັ້ນ ແຕ່ຂີ່ລົດແຕ່ເຮືອນມານີ້ກໍຊົ່ວໂມງປາຍນະ. ຊົ່ວໂມງປາຍ. ເອີ ບໍ່ແມ່ນໃກ້ໆນະ. ແມ່ນ. ໄປໆ ບາດນີ້ ນອນແຫຼະ ມື້ອື່ນແຫຼະ ເມືອເຂົາເຈົ້າທັນມາ. ຊິນອນນີ້ ບໍ່ຢ້ານຖືກຮ້າຍບໍ່? ບໍ່ ບໍ່ຢ້ານ. ຊິຢ້ານມາຄິດຮອດເຮືອນຊັ້ນດອກ. ໄປໆ ຂຶ້ນລົດ. ເບິດແລ້ວບໍ່? ເອີ. ແບບນີ້ກໍຊ່ຳມາຢາມບ້ານເນາະນ້ອງຕຸ້ມເນາະ. ດົນແລ້ວບໍ່ ບໍ່ໄດ້ມາເຮືອນນີ້? ໂອ້ ພາອາກວາງມາຢາມບ້ານ. ອາກວາງໄດ້ໝູ່ໃໝ່ບໍ່ມາບ້ານນີ້? ມີໝູ່ໃໝ່. ນ້ອງຕຸ້ມໄດ້ຍ່າງເລາະບ້ານແລ້ວບໍ່? ເລາະແລ້ວ ບໍ່ເຈັບແລ້ວເດ້. ຄັນເຈັບນີ້ຍັງອຸກຢູ່. ເຈັບຍ່າງບໍ່ໄດ້ນະ ເຈັບນີ້ໄຂ້ຍ່າງໄດ້. ໄປຫາໝໍກໍໄຂ້ ເຄີຍເວົ້າແລ້ວ ນ້ອງຕຸ້ມໄປບອກເຈົ້າມື້ວານນີ້ ກັບບ້ານກໍເຊົາ. ວັນນີ້ກໍໜ້າຈະດີເລີຍແລ້ວພີ່ນ້ອງ ຮັກສາຕົວເອງອີກໜ້ອຍໜຶ່ງ. ກິນເດີ ລາໝາກໄມ້ນັ້ນ ພໍ່ໃຫຍ່ຊື້ມາໃຫ້ນ້ອງຕຸ້ມ ບຳລຸງຕົວເອງບັດນີ້. ຖ້ານະ ຄິດຮອດບໍ່ເຮືອນນະ? ບໍ່ແມ່ນກໍຈະຍົກເຮືອນຈະໄປແລ້ວບໍ່ນ້ອງຕຸ້ມ? ຄິດຢູ່ບໍ່? ຄິດຮອດເຮືອນ ບໍ່ໄດ້ຢູ່ເຮືອນມື້ໜຶ່ງພີ່ນ້ອງ ມື້ໜຶ່ງເຕັມໆ. ບໍ່ມີລົດນະ ບໍ່ມີລົດ ບໍ່ມີລົດ ໄປ ໄປ ຄິດວ່າຍ່າງເມືອແລ້ວຊັ້ນດອກ. ກໍມາຮອດເຮືອນ. ອາກວາງບໍ່ໄດ້ເມົາລົດຕິ? ບໍ່ ບໍ່ເຄີຍເມົາລົດເລີຍ. ຍັງໄດ້ ດີແລ້ວ ຄັນວ່າເຮົາກໍສະບາຍໄດ໋ ຄັນບໍ່ໄດ້ເມົາລົດ. ບໍ່ໄດ້ເມົາເລີຍ. ຄິດຮອດເນາະເຮືອນນີ້. ໄປອີຫຼ້າ ເອົາເຄື່ອງຂອງ ລ້າງໝາກໄມ້ໃຫ້ປ້າໃຫ້ເມຍກິນເດີ. ບັກເຮືອໃໝ່ ເຮືອນໃໝ່ບໍ່? ໄປ ອາກວາງໄປເບິ່ງເຮືອນກ່ອນ ບໍ່ແມ່ນກໍຈະຍົກໄປແລ້ວບໍ່? ດີໃຈແລ້ວບໍ່ ນ້ອງຕຸ້ມມາຮອດເຮືອນລະ? ໂດຍ. ໝົດແນວຄອງແລ້ວຕິ? ໂດຍ. ນ້ອງຕຸ້ມຄອງທັງວັນ ໃຄແຕ່ເຈົ້າເຊົາ ໃຄແຕ່ເຈົ້າດີ. ອັນນີ້ອ້າຍກໍດີໃຈນຳໄດ໋. ໂດຍ. ປົກກະຕິທຸກຢ່າງແລ້ວເນາະ. ກໍພີ່ເຊື່ອວ່າທ່ານຜູ້ຊົມທຸກໆທ່ານກໍຖ້າຟັງຄຳນີ້ຄືກັນ ດີໝົດແລ້ວ. ມື້ວານນີ້ເດີ ດຽວກໍພີ່ຊິທວນໃຫ້ບາດໜຶ່ງ ນ້ອງຕຸ້ມນັ້ນເກີດລູກເອງຢູ່ເຮືອນ ມັນບໍ່ຮອດກຳນົດພີ່ນ້ອງ ພົກນະແຕກ ພົກເດັກນ້ອຍຫັ້ນລະພີ່ນ້ອງ ແຕກແລ້ວມັນຍັງຄ້າງຢູ່ໃນທ້ອງເຈົ້າເນາະ. ໂດຍ. ມື້ວານນີ້ໝໍອອກບໍ່? ໂດຍ. ຫຼາຍບໍ່ເພິ່ນເອົາອອກ? ຫຼາຍ. ແມ່ນ້ອງກໍກັງວົນນະພີ່ນ້ອງ ກັງວົນຢ້ານລູກເຈັບຫັ້ນແຫຼະ ຄົນເປັນພໍ່ເປັນແມ່. ນ້ອງຕຸ້ມກໍແຮ່ງຢ້ານ ບໍ່ຂຶ້ນຮອດຕຽງແມ່ນບໍ່? ຢ້ານເຂົາປາດ. ເຈົ້າຢ້ານເຂົາຈະປາດ? ໂດຍ. ກໍຈະບໍ່ໄດ້ປາດນ້ອງຕຸ້ມ ບໍ່ໄດ້ປາດແມ່ນບໍ່? ໂດຍ. ນ້ອງຕຸ້ມນະ ຄວາມຄິດວ່າຢ້ານເຂົາຈະປາດຢູ່ກາງທ້ອງນີ້ແມ່ນບໍ່? ໂດຍ. ນ້ອງຕຸ້ມເອີຍ ເດັກນ້ອຍກໍຈະບໍ່ເຄີຍພີ່ນ້ອງ. ນ້ອງຕຸ້ມເຈົ້າກໍເຄີຍໄປຫາໝໍບໍ່? ບໍ່ເຄີຍ. ຕັ້ງແຕ່ມີລູກນີ້ຈັ່ງໄດ້ໄປແມ່ນບໍ່? ໂດຍ. ອໍ ທີ່ວ່ານ້ອງກັບປະສົບການກໍຍັງໜ້ອຍພີ່ນ້ອງ ເດັກນ້ອຍຫາກໍ 13 ປີຕອນຖືພາ ມາເກີດຕອນ 14 ອັນນີ້ກໍເຂົ້າ 15 ແລ້ວເດ້ ກໍຈະເປັນສາວແລ້ວເດ້. ວັນນີ້ນະໄດ້ໄປຝັງເຂັມແລ້ວນ້ອງຕຸ້ມ ວັນນີ້ນະ ແມ່ເຈົ້າກໍໄປ. ອ້າວ ຝັງເຂັມແຮ່ງບໍ່ໄດ້ເຈັບຈັ່ງໃດອີຫຼ້າ? ເຈົ້າຄິດວ່າເຂົາເຈົ້າຊິເຮັດແບບໃດຝັງເຂັມ? ເຈົ້າຄິດຢ້ານໄວ້ກ່ອນນ້ອງຕຸ້ມ ມັນກໍບໍ່ໄດ້ມີອີ່ຫຍັງດອກ ແຄ່ເຂົາເຈົ້າເອົາເຂັມນະ ນ້ອຍໆໜຶ່ງນະນ້ອງຕຸ້ມ ເຂົ້າໄປໃນແຂນເຈົ້າຢູ່ນີ້ ແມ່ເຈົ້າກໍຊິໄປຄືກັນ. ໄປແລ້ວເຈົ້າກໍບໍ່ທັນມີລູກເທື່ອ 3 ປີ ບາດນີ້ ພໍດີເຈົ້າໃຫຍ່ຫັ້ນນະນ້ອງຕຸ້ມ 17 ປີ 18 ປີກະ ມັນກໍພ້ອມທຸກຢ່າງແລ້ວ ຄືຊ່ຳຊຸມເຈົ້ານີ້ກະ ອັນນີ້ມັນຍັງນ້ອຍເດ້ນ້ອງຕຸ້ມ ຄັນບໍ່ຝັງເຂັມນີ້ແປັບດຽວໄດ໋ ແປັບດຽວເຈົ້າກໍມີລູກອີກໄດ໋. ເຈົ້າຢາກໄດ້ອີກຢູ່ບໍ່ລູກນີ້? ຢາກໄດ້ ຢາກໄດ້ນະ ກໍຕ້ອງຢາກໄດ້ ແຕ່ວ່າເຈົ້າກໍເບິ່ງຄວາມພ້ອມຂອງເຈົ້າກ່ອນ. ໂດຍ. ໃຫ້ເຈົ້າໃຫຍ່ກວ່ານີ້ໜ້ອຍໜຶ່ງ. ເຈົ້າບໍ່ທຸກບໍ່ນ້ອງຕຸ້ມມີລູກນີ້? ທຸກ ຂະໜາດນີ້ຍັງບໍ່ໄດ້ລ້ຽງຊ່ຳໃດ໋ ລ້ຽງຈັກຊິຫາເຂົ້າຫານ້ຳຫາຫຍັງມາໃຫ້ກິນ ບໍ່ແມ່ນງ່າຍໆເດ້ນ້ອງຕຸ້ມ ຊົ່ວເຂົາເຈົ້າຊິໃຫຍ່. ຄິດເບິ່ງອີຫຼ້າ ຈະທຸກບໍ່ບັດນີ້ ຈັກເຂົ້າໂຮງໝໍ ຈັກຢູ່ກຳ ຈັກອີ່ຫຍັງ ຖືພາກໍຢາກໄປໃສກໍໄປບໍ່ໄດ້ແມ່ນບໍ່? ເຈັບທ້ອງອີກ ເກີດມາແລ້ວກໍຍາກອີກພີ່ນ້ອງ. ອັນນີ້ຂະໜາດຄັນລ້ຽງນີ້ ໂອ້ຍ ແຮ່ງແຕ່ເດັກນ້ອຍນະ ຈັກຊິຫາຫັ້ນຫານີ້ມາໃຫ້ ກໍເຈົ້າໃຫ້ກໍຈັກຊິອ່ອຍແບບໃດແມ່ນບໍ່ນ້ອງຕຸ້ມ? ຈັກຊິເອົາແບບໃດ? ໃຫຍ່ກໍຈັ່ງມີແລ້ວນ້ອງຕຸ້ມເດີ. ອີກ 3 ປີກໍບໍ່ໄດ້ດົນດອກ 3 ປີນະ ພໍດີເຈົ້າຫາເງິນໄດ້ເຮັດວຽກໄດ້ຫັ້ນແຫຼະ. ຊິວ່ານ້ອງຕຸ້ມນະ ລາວເຄີຍເຮັດວຽກແລ້ວໃດ໋. ອີຫຼ້າ ເຈົ້າເຄີຍໄປເຮັດວຽກແມ່ນບໍ່ແຕ່ກີ້ນະ? ໂດຍ. ເຮັດຢູ່ໃສ? ເຮັດຢູ່ຕະຫຼາດ. ເຮັດວຽກຢູ່ຕະຫຼາດ. ເວົ້າໃຫ້ທ່ານຜູ້ຊົມຟັງ ບໍ່ຕ້ອງອາຍເດີອີຫຼ້າເດີ ໃຫ້ມາຫາຄູ່ມື້ເພິ່ນຍັງອາຍຢູ່. ໄປເຮັດວຽກອີ່ຫຍັງອີຫຼ້າຢູ່ຫັ້ນ? ຂາຍເຄື່ອງ. ຂາຍເຄື່ອງ ແຕ່ຍັງນ້ອຍໆແມ່ນບໍ່ໄປ? ເບິ່ງນ້ອງຕຸ້ມ ນ້ອງຕຸ້ມໄປເຮັດວຽກຕັ້ງແຕ່ນ້ອຍໆພີ່ນ້ອງ 12 ປີໝ່ອງນີ້ແຫຼະລົງໄປນະ. ເຮັດວຽກຢູ່ຮ້ານຫວຽດເນາະ. ເຮັດວຽກຢູ່ຮ້ານຫວຽດ. ດົນບໍ່ນ້ອງຕຸ້ມຈະເຮັດຢູ່ຫັ້ນ? ດົນ. ເອົາຜົວແລ້ວກໍອອກແມ່ນບໍ່? ແມ່ເຈົ້າຄືວ່າອັນນັ້ນນ້ອງຕຸ້ມ ຄັນເຈົ້າໄປເຮັດວຽກເຈົ້າຢາກໄດ້ຜົວບໍ່? ອ້າວ ມື້ວານນີ້ລາວເວົ້າໃຫ້ອ້າຍຟັງນະ ວ່າເຈົ້າຢາກໄດ້ຜົວ. ຢາກໄດ້ບໍ່ໄດ້ລະ 12 ປີໜຶ່ງຕອນນັ້ນ. ເຈົ້າເຄີຍເຫັນກໍຈະເອົາແມ່ນບໍ່? ເພາະວ່າຢູ່ເຂດທີ່ນ້ອງຢູ່ນະພີ່ນ້ອງ ນ້ອຍໆໜຶ່ງກໍເອົາຜົວເບິດແລ້ວ. 12 13 ນີ້ກໍເອົາຜົວແລ້ວ ມັນກໍຊິວ່າມັນກໍຍັງບໍ່ທັນພ້ອມຊ້ຳ ເຂົາເຈົ້າເອົາຜົວແປັບດຽວກໍມີລູກໄດ໋. ໃຄແຕ່ອາກວາງ ກໍປານບໍ່ວ່າແຫຼະ ອາກວາງກໍ 20 ປີແລ້ວ ກໍປານຄົນ 13 ປີ ບໍ່ຮູ້ຫຍັງເລີຍ. ເຈົ້າຮ້າຍນະບໍ່ນ້ອງຕຸ້ມ? ຮ້າຍນະເນາະ ໄປເລັ່ງແທນນະ ບໍ່ແມ່ນນະເນາະ. ອັນນີ້ມັນບໍ່ຄວນເດີນ້ອງຕຸ້ມເດີ ພະຍາຍາມບອກເດີ. ເຈົ້າກໍໜ້າຈະຮູ້ຫຼາຍກວ່າລາວຢູ່ດອກ ເຖິງເຈົ້າຊິອາຍຸນ້ອຍກວ່າກະ ເພາະວ່ານ້ອງຕຸ້ມເຄີຍໄປເຮັດວຽກຢູ່ນອກເດ້ ເລື່ອງມາລະຍາດເລື່ອງອີ່ຫຍັງກໍໜ້າຈະຮູ້. ງຶດອາກວາງເນາະ. ໂດຍ. ບໍ່ໃຫ້ໃສ່ແມ່ນບໍ່? ບໍ່ໃຫ້ເມຍໃສ່ນ້ຳ. ໂດຍ. ໂດຍ. ແມ່ກວາງວ່າແນວໃດກໍນ້ອງຕຸ້ມ? ວ່າຢ່າໃສ່ສະໂລມ. ຢ່າໃສ່ສະໂລມ. ມາກວດຄັນ ບໍ່ໄດ້ມາໃສ່ສະໂລມບໍ? ໂດຍ. ໂອ້ຍ ຟັງເອົາເດີກວາງເດີ ຢູ່ໃນເຮືອນນີ້ເລີຍເນາະ. ເຮືອນກໍຍັງຢູ່ຄົບເນາະ ບໍ່ມີອີ່ຫຍັງຫາຍຕິ ກໍຍັງບໍ່ໄດ້ຍົກເຮືອນໄປເນາະ. 24 ຊົ່ວໂມງເຕັມໆ ພີ່ນ້ອງ ເຕັມມື້ໜຶ່ງບໍ່ໄດ້ຢູ່ເຮືອນ. ພໍດີເຮົາມາ ເຮົາກໍໄປ ຊ່ວງປະມານຊ່ຳນີ້ແຫຼະ ອ້າຍພາຈະໄປໂຮງໝໍມື້ວານນີ້ເນາະ. ໂດຍ. ໄປກໍບໍ່ຍອມ ຈັ່ງໃດກໍບໍ່ຍອມ ອ້ອຍໄປໂຮງໝໍນີ້ກໍພໍແຮງແລ້ວ ບໍ່ຢາກໄປໂຮງໝໍຕອນແລງນັ້ນ. ຈະໄດ້ໄປລົມກັບແມ່ເຈົ້າເດ້ນ້ອງຕຸ້ມ. ໂດຍ. ຮູ້ແລ້ວຕິ ໄປແລ້ວກໍຄືອັນນີ້ແຫຼະ ເຈົ້າກໍດີ ໄປຫາໝໍ ດີແລ້ວ. ອີກຢ່າງໜຶ່ງກໍຄືເຈົ້າຍັງມີສຳມະໂນຄົວເດ້ນ້ອງຕຸ້ມ ຖ້າບໍ່ມີນີ້ ປ້າ ຊິເອົາເງິນຢູ່ໃສມາຈ່າຍຄ່າໂຮງໝໍ ແພງເດ້ນ້ອງຕຸ້ມ. ໂດຍ. ພໍ່ເຈົ້າໄປໄທ ຫາກໍໄປໄຖ່ສຳມະໂນມາ. ໂດຍ. ເຈົ້າຮູ້ຕິ ເຂົາເຈົ້າໄປໄຖ່ມາ ແລ້ວກໍເຈົ້າກໍໄປໂຮງໝໍນີ້ ຄັນບໍ່ຊັ້ນນະ ປາດໂທ້ ຈັກຊິເອົາເງິນໃສມາຈ່າຍ ເວົ້າອີ່ຫຼີນະ ມັນຄູນສອງຄູນສາມ. ອັນຍັງມີສຳມະໂນຄົວ ຫຼາຍຄົນເດ້ພີ່ນ້ອງ ທີ່ວ່າບໍ່ມີສຳມະໂນຄົວຫັ້ນ ສ່ຳວ່າຄົນຕົກຄ້າງຫັ້ນແຫຼະ. ເຂດນີ້ເຂົາເຈົ້າຢູ່ ເຂົາເຈົ້າບໍ່ຄ່ອຍໄດ້ໄປເຮັດ ສ່ຳວ່າບໍ່ແມ່ນຄົນລາວແບບນັ້ນນະພີ່ນ້ອງ ຢູ່ຊື່ໆ ອາໄສຊື່ໆ. ນ້ອງຕຸ້ມກໍຍັງບໍ່ທັນເຮັດ ເຈົ້າຢາກໄປເຮັດສຳມະໂນຄົວກັບ ເຂົ້າກັບອາກວາງຢູ່ບໍ່? ໂດຍ. ແຕ່ວ່າຍັງ ຍັງ ອາກວາງຢູ່ກັບພໍ່ກັບແມ່ບໍ່ສຳມະໂນ? ຈັກນຳເຂົາ. ບໍ່ຮູ້ເນາະ. ໂດຍ. ນ້ອງຕຸ້ມກໍຍັງຢູ່ກັບພໍ່ກັບແມ່ຢູ່ ຍັງບໍ່ທັນໄດ້ອອກ ແຕ່ອັນນັ້ນ ໄປຫາໝໍເພິ່ນກະຂຽນໃສ່ບ້ານຫ້ວຍແຈ້ງ ບ້ານທີ່ພໍ່ແມ່ນ້ອງຕຸ້ມຢູ່ຫັ້ນແຫຼະ. ດີໃຈແລ້ວບໍ່ອີ່ຫຼ້າ ສ່ຳໄດ້ໄປຢາມເຮືອນຫັ້ນແຫຼະເນາະ. ໂດຍ. ເລາະໝົດລະຕິບ້ານນັ້ນ? ເລາະແລ້ວ. ເລາະແລ້ວ ສົມໃຈແລ້ວແມ່ນບໍ່? ໂດຍ. ເຊົາເຈັບແລ້ວກໍໄປເລີຍ. ໂດຍ. ບັດນີ້ເຈົ້າກໍກິນຢາກິນຫຍັງໃຫ້ມັນຖືກໂມງ ຮູ້ລະຕິຢານະ? ໂດຍ. ບອກມື້ກີ້ນີ້. ໂດຍ. ຈື່ເອົາຢາໂຕອັນ ເບິ່ງໃຫ້ຊິບອກ ເຈົ້າອ່ານໜັງສືບໍ່ເປັນແມ່ນບໍ່ນ້ອງຕຸ້ມ? ໂດຍ. ສະແດງວ່າອັນນີ້ຈະແຍກໄວ້ເດີ ເພາະວ່າອັນນີ້ຄັນເຈັບແລ້ວຈະກິນແຕ່ສອງເມັດ. ຍາມື້ນີ້ກໍກິນຕາມທີ່ເວົ້າແຫຼະ ເຊົ້າສອງ ແລງສອງ ບາງອັນກໍຄັນຂຽນສາມອັນແລ້ວແມ່ນເຊົ້າສວຍແລງ. ອາກວາງອ່ານເປັນບໍ່ໜັງສື? ບໍ່ເປັນ. ບໍ່ເປັນ. ເຈົ້າຈື່ບໍ່ ນ້ອງຕຸ້ມບອກໄປເມື່ອກີ້ນີ້? ຈື່. ຈື່ຢູ່. ແອມປີມັນເຊົ້າສວຍແລງ ຍາມື້ນີ້ ເຊົ້າສອງ ແລງສອງ ແລ້ວກໍເຊົ້າທ່ຽງແລງຫັ້ນແຫຼະພີ່ນ້ອງ. ແຕ່ອັນນີ້ນະ ເຈົ້າຕ້ອງແຍກໄວ້ເດີນ້ອງຕຸ້ມເດີ. ຄັນເຈົ້າເຈັບແລ້ວເຈົ້າຈັ່ງກິນ ຄັນບໍ່ເຈັບແລ້ວບໍ່ກິນ ອັນນີ້ນະ. ກິນເມັດໜຶ່ງ. ເຈົ້າກິນລະ? ບໍ່ ຂ້ອຍຖາມກິນໝົດ. ເຈົ້າກິນແລ້ວບໍ່ນີ້? ບໍ່. ຄັນເຈັບແລ້ວຈັ່ງກິນໃສ່ຊອງ. ກິນຊອງ. ຄັນບໍ່ເຈັບແລ້ວກໍບໍ່ກິນ. ຈື່ໄວ້ ໂຕນີ້ແຍກໄວ້ກໍໄດ້ນ້ອງຕຸ້ມ ຢ້ານເຈົ້າໄປຫຼົງກັບໝວດນີ້. ກິນເຊົ້າ ກິນຕອນແລງ. ອັນນີ້ບໍ່ກິນ. ບໍ່ ຂ້ອຍຖາມຄັນຂ້ອຍເຈັບ. ຄັນເຈັບແລ້ວເຈົ້າກິນເຂົ້າແລ້ວເຈົ້າຈັ່ງກິນ. ເຈັບຕອນໃດກໍກິນຕອນນັ້ນຫັ້ນນະນ້ອງຕຸ້ມ ຮູ້ບໍ່? ຄັນບໍ່ເຈັບແລ້ວກໍບໍ່ກິນ. ໂດຍ. ແຍກໄວ້ໂລດ. ຄັນເຈົ້າຫຼົງມາພວກນີ້ນະ ມັນຊິຍາກ. ຄັນບໍ່ເຈັບເຈົ້າກໍເອົາໄວ້ຫັ້ນແຫຼະ. ມັນກໍບໍ່ເບິດອາຍຸງ່າຍດອກຢານະ. ເຂົ້າໃຈຕິ? ໃຈ. ບໍ່ແມ່ນມາມື້ນັ້ນນະ ອ້າຍກະປິເອີຍ ຢານີ້ກິນແນວໃດ? ເຈົ້າທັນໄດ້ກິນຢາແລ້ວບໍ່ມື້ນີ້? ກິນແລ້ວ. ກິນແລ້ວ ຕາມທີ່ໝໍເພິ່ນບອກບໍ່? ໂດຍ. ເຊົ້າສອງແລງສອງ. ເທົ່ານີ້ບໍ່ຢາເພິ່ນອັນແຕ່ງໃຫ້ນັ້ນ? ກິນເຂົ້າແລ້ວລະກິນເດີອີ່ຫຼ້າເດີ. ໂດຍ. ຄັນວ່າບໍ່ມີຫຍັງກິນແທ້ໆ ກໍບ່າຍເຂົ້າ ກິນເຂົ້າຫຼາຍ. ໂດຍ. ສົມມຸດວ່າເຈົ້າກິນເຂົ້າບໍ່ໄດ້ ເຈົ້າບໍ່ຢາກຊະ ກິນເຂົ້າຈັກຄຳໜຶ່ງແລ້ວຈັ່ງກິນຢາ. ໂດຍ. ກິນພໍຫຍ່ຳ ພໍມີຫຍັງລົງທ້ອງເຮົາ. ໂດຍ. ຢາມັນຈັ່ງອອກລິດນັ້ນແຫຼະ. ເອົາ ບັດນີ້ຄົບຖ້ວນໝົດທຸກຢ່າງ ບໍ່ມີຫຍັງເສຍຫາຍ. ໂດຍ. ຕັ້ງໃຈເຮັດວຽກຟື້ນຟູຕົວເອງ. ໂດຍ. ເຂົ້າໃຈເນາະ? ໂຕະນີ້ກໍບອກອາກວາງຊະເດີ ຄັນວ່າອັນນັ້ນກໍເອົາໄປໄວ້ຢູ່ໝ່ອງເກົ່າກໍໄດ້ ໄວ້ຮົ່ມກໍໄດ້. ໂດຍ. ຢູ່ນີ້ມັນແດດ. ໂດຍ. ຢ້ານເຈົ້າຢາກນັ່ງແລ້ວມັນນັ່ງບໍ່ໄດ້ ມັນແດດນະ. ໂດຍ. ມື້ນີ້ຍັງໄຄອາກາດມັນໜາວພີ່ນ້ອງ ໜາວລະໂຕະນີ້ພໍໄດ້ນັ່ງຕາກແດດ ຜິງແດດ. ໂດຍ. ຄັນວ່າອາກາດຮ້ອນລະຕ້ອງໄດ້ເອົາໄປຢູ່ຮົ່ມແນ່ນ້ອງຕຸ້ມ. ໂດຍ. ເອົາ ບັດນີ້ຢູ່ດີມີແຮງ. ໂດຍ. ສຸຂະພາບແຂງແຮງ. ໂດຍ. ຂອບຄຸນຂອບໃຈທາງຜູ້ໃຫຍ່ໃຈດີເພິ່ນແດ່ອີ່ຫຼ້າ. ຈ້າ. ຂອບໃຈທີ່ຫຼຸດຕົນສົງສານ. ໂດຍ. ຫຼາຍຄົນນະພີ່ນ້ອງ ອີ່ຕົນນ້ອງຕຸ້ມນີ້ກໍ ເພາະວ່າມີລູກແຕ່ນ້ອຍ ຍັງບໍ່ທັນໄດ້ມີຄວາມພ້ອມຫຍັງຈັກຢ່າງເລີຍພີ່ນ້ອງ ບໍ່ຮູ້ຫຍັງເລີຍ. ອັນນີ້ກໍເອົາໄວ້ເປັນປະສົບການເດີ ຈື່ໄວ້ເດີ. ໂດຍ. ຄັນວ່າ ແບບນີ້ ແບບນີ້ ມີລູກນະມັນທຸກແບບນີ້ ແບບນີ້ ທຸກອີ່ຫຼີເດ້ ນ້ອງຕຸ້ມມີລູກນະ. ຈື່ມ້ຽນ. ຫຼາຍຄົນກໍອີ່ຕົນນ້ອງກໍຫຼາຍເດ້ພີ່ນ້ອງ ເອັນດູນ້ອງແດ່ ເພາະວ່າຍັງນ້ອຍໆໜຶ່ງ ຍັງບໍ່ທັນໄດ້ເປັນສາວຊ້ຳ ເປັນແມ່ຄົນແລ້ວ. ແຕ່ວ່ານ້ອງເຈົ້າກໍບໍ່ສະບາຍແມ່ນບໍ່ ຢູ່ເຮືອນ? ໂດຍ. ສະບາຍ ຖອກທ້ອງພີ່ນ້ອງ ເຮົາໄປມື້ກີ້ນີ້. ເອົາອີ່ຫຼ້າ ບັດນີ້ດຽວອ້າຍເຂົ້າມາຫາໃໝ່. ໂດຍ. ເອົາ ພໍດີກໍຈະເປີດເພງ. ເອົາ ສະບາຍດີທ່ານຜູ້ຊົມນະອີ່ຫຼ້າ. ສະບາຍດີ. ໝາກໄມ້ນີ້ເຈົ້າເອົາໄປລ້າງແລ້ວປາດກິນນະນ້ອງຕຸ້ມ. ກິນເຂົ້າແລ້ວລະກິນເລີຍ ວ່າເຈົ້າຢາກແລ້ວເຈົ້າກິນໂລດໝາກໄມ້ນະ. ເອົາໄປກ່ອນ. ໂອເຄພີ່ນ້ອງ ອັນນີ້ກະເປັນທີ່ຮຽບຮ້ອຍ ພານ້ອງໄປຮັກສາອີ່ຫຍັງກະ ມື້ອື່ນນີ້ກໍໜ້າຈະດີ ໜ້າຈະເຊົາຂາດແລ້ວແຫຼະພີ່ນ້ອງ. ມື້ນີ້ກໍດີແລ້ວ ແຕ່ວ່າກໍຍັງບໍ່ວາງໃຈ 100% ພີ່ນ້ອງ ກໍຍັງບໍ່ເຕັມຮ້ອຍຫັ້ນແຫຼະ. ອັນນີ້ນະພີ່ນ້ອງ ໂຕເຂົາເຈົ້າທາງຫຼັງນີ້ໂລດໄດ໋ ໝ່ອງເຂົາເຈົ້າໄປຝັງລູກຂອງນ້ອງຕຸ້ມຫັ້ນແຫຼະ. ແຕ່ວ່າອັນນີ້ເຮົາກໍບອກບໍ່ໃຫ້ນ້ອງຕຸ້ມໄປເບິ່ງຫັ້ນແຫຼະ ຄັນເບິ່ງແລ້ວແຮ່ງຊິຄິດເດ້ ຄິດເລື່ອງລູກຫັ້ນແຫຼະ. ແບບນີ້ກໍຍັງໄຄ ພານ້ອງເວົ້າຫັ້ນເວົ້ານີ້ ກໍເຮັດອັນອື່ນໄປພີ່ນ້ອງ ກໍເລີຍບໍ່ໄດ້ຄິດ ແລ້ວກໍບໍ່ໄດ້ຄຽດຫັ້ນແຫຼະ. ຄັນຄິດນະ ໂອ້ ເສຍໃຈຢູ່ຫັ້ນແຫຼະ ບໍ່ໄດ້ເຊົາຈັກເທື່ອ. ອັນນີ້ນ້ອງຕຸ້ມກໍດີນຳແລ້ວ ກໍດີໃຈກັບນ້ອງພີ່ນ້ອງ ເພາະວ່າໃຄແຕ່ມີຜູ້ໃຫຍ່ໃຈດີຍື່ນມືເຂົ້າມາຊ່ວຍນ້ອງຕຸ້ມນີ້ ບໍ່ຊັ້ນແລ້ວພີ່ນ້ອງ ອຸກຂະໜາດ. ແລະ ອີກຢ່າງໜຶ່ງກໍຄືນ້ອງຕຸ້ມຍັງມີປຶ້ມສຳມະໂນຄົວ ຄັນບໍ່ມີປຶ້ມສຳມະໂນຄົວນີ້ຍາກແຫຼະພີ່ນ້ອງ. ພໍ່ນ້ອງຕຸ້ມມັນຫາຍກໍໄປໄຖ່ສຳມະໂນຄົວມາ ເພາະວ່າເປັນປີແລ້ວເດ້ພີ່ນ້ອງ ລາວເອົາສຳມະໂນຄົວໄປຈຳມາໂທລະສັບນັ້ນ. ເຮົາຖາມລາວວ່າຍັງຢູ່ປະມານ 300,000 ນີ້ແຫຼະ ຄັ້ງລ່າສຸດນີ້ ລາວຫາກໍໜ້າຈະໄປໄຖ່ປະມານມື້ສອງມື້ ແລ້ວກໍພານ້ອງຕຸ້ມໄປໂຮງໝໍນີ້ແຫຼະພີ່ນ້ອງ. ດີໃຈກັບນ້ອງ ແລ້ວກະກຽມຟື້ນຟູຕົວເອງ ຮັກສາຕົວເອງ ເຮັດວຽກເຮັດງານ. ບາດນີ້ລູກກໍບໍ່ຟ້າວມີ. ອີກເລື່ອງໜຶ່ງກໍຄືຍັງຕ້ອງໄດ້ອ່ອຍນ້ອງຕຸ້ມໄປຝັງເຂັມຢູ່ແຫຼະພີ່ນ້ອງ. ຄັນບໍ່ຝັງນີ້ບໍ່ໄດ້ດອກ ແປັບດຽວກໍມີລູກຄືເກົ່າ. ເດັກນ້ອຍກໍຈະບໍ່ໄດ້ຮູ້ອີ່ຫຍັງພີ່ນ້ອງ. ໂອເຄ ຂໍໃຫ້ທຸກທ່ານຢູ່ດີມີແຮງ ສຸຂະພາບແຂງແຮງ. ຜິດພາດປະການໃດ ກະປີກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຝາກແຊ ຝາກຕິດຕາມໃຫ້ກະປີແດ່ເດີພີ່ນ້ອງ. ອັນນີ້ກໍນ້ອງຕຸ້ມກໍໜ້າຈະເຊົາຫາຍດີແລ້ວແຫຼະ ຕາມທີ່ທ່ານຜູ້ຊົມແນະນຳ. ບາງສິ່ງບາງຢ່າງເຮົາອ່ານບໍ່ໄດ້ພີ່ນ້ອງ ຄອມເມັນນະ ອ່ານແລ້ວ ອັນທີ່ມັນເປັນປະໂຫຍດ ແລ້ວກໍມາແນະນຳໃຫ້ນ້ອງກໍຫຼາຍ. ສ່ວນຫຼາຍກໍເບິ່ງຈາກຄອມເມັນ ແລ້ວກໍຖາມຜູ້ຄົນແດ່. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກະປີຊິຂໍຕົວໄປກ່ອນພີ່ນ້ອງ. ສະບາຍດີ ບາຍບາຍ.